ສະຫຼຸບແນວທາງປະຕິບັດເພື່ອການສື່ສານຢ່າງມີວຸດທິພາວະ. ນີ້ຄື 19 ສິ່ງທີ່ເຈົ້າບໍ່ຄວນທີ່ຈະເວົ້າໃຫ້ໃຜໄດ້ຍິນຈາກປາກຂອງເຈົ້າ. ຄື ໜຶ່ງ ຢ່າໃຫ້ຄຳແນະນຳກັບຄົນທີ່ບໍ່ໄດ້ຮ້ອງຂໍຈາກເຈົ້າ, ແຕ່ຮັບຟັງພວກເຂົາກໍພຽງພໍແລ້ວ. ສອງ ຢ່າຟ້າວດ່ວນຕັດສິນໃຈຜູ້ອື່ນໂດຍເບິ່ງພຽງແຕ່ຜິວເຜີນ. ເອົາໃຈເຂົາມາໃສ່ໃຈເຮົາກ່ອນ, ກ່ອນທີ່ຈະຕັດສິນໃຈຜູ້ອື່ນວ່າເປັນແນວໃດ. ຂໍ້ທີສາມ ຢ່າຊຸບຊິບນິນທາຜູ້ອື່ນ, ເພາະນັ້ນຄືສິ່ງທີ່ເອີ້ນໄດ້ວ່າມີຄວາມສຸກເທິງຄວາມທຸກຂອງຄົນອື່ນ. ແລະ ສີ່ ຢ່າຖາມເລື່ອງເງິນ ຫຼື ໜີ້ຂອງຄົນອື່ນ, ເຊິ່ງເປັນການລ້ຳເສັ້ນເລື່ອງສ່ວນໂຕ. ຫ້າ ຢ່າເວົ້າເລື່ອງຄວາມບອບຊ້ຳໃນອະດີດຂອງຜູ້ອື່ນ, ຍົກເວັ້ນເມື່ອມີຄົນຮ້ອງຂໍຄຳປຶກສາ. ຂໍ້ທີຫົກ ຢ່າເວົ້າຄວາມລັບຂອງເຈົ້າໃຫ້ຜູ້ອື່ນຟັງ. ທັນທີທີ່ມັນຖືກເປີດເຜີຍ, ມັນກໍຈະບໍ່ແມ່ນຄວາມລັບຂອງເຈົ້າອີກຕໍ່ໄປ. ຂໍ້ເຈັດ ຢ່າເປີດເຜີຍຈຸດອ່ອນຂອງເຈົ້າ, ເພາະອາດມີຄົນທີ່ຈະນຳເອົາຂໍ້ມູນກັບມາທຳຮ້າຍ ຫຼືວ່າຫາຜົນປະໂຫຍດຈາກເຈົ້າ. ຂໍ້ທີແປດ ຢ່າປະກາດຄວາມລົ້ມເຫຼວຂອງເຈົ້າ, ຊຶ່ງອາດຈະເຮັດໃຫ້ຜູ້ອື່ນນັ້ນມີພາບຈຳຕໍ່ເຈົ້າເປັນຄົນຂີ້ແພ້. ຂໍ້ທີເກົ້າ ຢ່າເປີດເຜີຍເປົ້າໝາຍຂອງເຈົ້າຈົນກວ່າຈະບັນລຸເປົ້າໝາຍ, ເພາະຖ້າຫາກວ່າເຈົ້າບໍ່ສາມາດບັນລຸເປົ້າໝາຍໄດ້, ເຈົ້າກໍອາດຈະຖືກເບິ່ງວ່າເປັນຄົນທີ່ດີແຕ່ເວົ້າ. ຂໍ້ທີ 10 ຢ່າເປີດເຜີຍສະຖານະທາງການເງິນຂອງເຈົ້າ. ຖ້າບໍ່ສະນັ້ນ, ຄົນອ້ອມຂ້າງຂອງເຈົ້າອາດຈະມີມຸມມອງຕໍ່ເຈົ້າທີ່ປ່ຽນແປງໄປ, ຊຶ່ງມີຄວາມສ່ຽງຕໍ່ຄວາມສຳພັນທີ່ອາດຈະຫຼຸດໜ້ອຍຖອຍລົງ. 11 ຢ່າເປີດເຜີຍຂໍ້ມູນສ່ວນໂຕຂອງຜູ້ອື່ນ ເພື່ອໃຫ້ກຽດ ແລະ ຮັກສາຄວາມໄວ້ໃຈດ້ວຍສັກສີຄວາມເປັນມະນຸດ. 12 ຢ່າເປີດເຜີຍດ້ານລົບຂອງອະດີດຄົນທີ່ເຄີຍຮ່ວມຊີວິດ, ຊຶ່ງອາດຈະມີຄວາມສ່ຽງທີ່ຜົນຈາກການກະທຳນີ້ຈະສະທ້ອນກັບມາທີ່ໂຕເຈົ້າເອງ ແລະ ຢ່າລືມທີ່ຈະໃຫ້ກຽດຊ່ວງເວລາທີ່ເຄີຍມີຮ່ວມກັນມາ. ຂໍ້ທີ 13 ຢ່າວິພາກວິຈານຮູບຮ່າງພາຍນອກຂອງຜູ້ອື່ນ, ຊຶ່ງເປັນການເວົ້າທີ່ຫຼຸດຄຸນຄ່າຂອງມະນຸດດ້ວຍກັນ, ສະແດງໃຫ້ເຫັນວ່າເຈົ້ານັ້ນຂາດການມີວຸດທິພາວະທາງອາລົມ. ຂໍ້ທີ 14 ຢ່າດູຖູກຄວາມຝັນຂອງຄົນອື່ນ, ເພາະຄວາມຝັນຄືເສັ້ນທາງຊີວິດທີ່ບໍ່ຄວນຖືກພັງທະລາຍລົງດ້ວຍຄຳເວົ້າທີ່ຢຽດຫຍາມຈາກໂຕເຈົ້າເອງ. ຂໍ້ທີ 15 ຢ່າເບິ່ງຂ້າມຄວາມຍາກລຳບາກຂອງຜູ້ອື່ນ, ຊຶ່ງຈະເປັນການກະທຳທີ່ດ້ອຍຄ່າຄວາມພະຍາຍາມຂອງຜູ້ອື່ນ. 16 ຢ່າສະແດງຄວາມຄິດເຫັນກ່ຽວກັບຊີວິດສ່ວນໂຕຂອງຜູ້ອື່ນ. ແມ່ນວ່າມັນຈະເປັນເຈດຕະນາທີ່ດີ, ແຕ່ກໍເປັນການກ້າວກ່າຍທີ່ມີຄວາມສ່ຽງຕໍ່ຄວາມສຳພັນນີ້ ທີ່ອາດຈະບໍ່ໝັ້ນຄົງອີກຕໍ່ໄປ. ຂໍ້ທີ 17 ຢ່າເປີດເຜີຍບັນຫາຄວາມສຳພັນພາຍໃນຂອງຕົນເອງໃຫ້ຜູ້ອື່ນຮັບຮູ້, ທີ່ອາດຈະເກີດຄວາມເສຍຫາຍທັງໂຕເຈົ້າ ແລະ ຄົນທີ່ກ່ຽວຂ້ອງທັງໝົດ. ຂໍ້ທີ 18 ຢ່າບອກຕໍ່ໃນສິ່ງທີ່ຮັບມາຈາກບຸກຄົນທີສາມ ໂດຍບໍ່ໄດ້ມີການຮັບການຢືນຢັນ. ຍິ່ງເປັນຂໍ້ມູນທີ່ຖືກເຜີຍແຜ່ ກໍຈະເກີດຄວາມບິດບ້ຽວ ຈົນຄວາມຖືກຕ້ອງຂອງຂໍ້ມູນຂອງບຸກຄົນນັ້ນໜ້ອຍລົງ ແລະ ອາດຈະສ້າງຄວາມເສຍຫາຍໃຫ້ຊີວິດຂອງຜູ້ອື່ນ ແລະ ໂຕເຈົ້າເອງໄດ້. ແລະ ຂໍ້ສຸດທ້າຍ, ຂໍ້ທີ 19 ຢ່າບອກໃຜໃນສິ່ງທີ່ຜູ້ອື່ນເວົ້າກ່ຽວກັບພວກເຂົາລັບຫຼັງ. ຊຶ່ງບໍ່ຕ່າງຫຍັງກັບຫຍັງໃນການສະໜັບສະໜູນໃຫ້ນິນທາລັບຫຼັງ ແລະ ອາດເປັນການສ້າງຊະນວນຄວາມຂັດແຍ່ງໄດ້. ບົດສະຫຼຸບເຊີງວິເຄາະແນວທາງທັງ 19 ປະການນີ້ ມຸ່ງເນັ້ນໄປທີ່ການສ້າງຄວາມສະຫຼາດທາງສັງຄົມ. ໂດຍເນັ້ນວ່າຄຳເວົ້າທີ່ອອກຈາກປາກໄປແລ້ວ ບໍ່ສາມາດນຳກັບຄືນມາໄດ້. ການເລືອກທີ່ຈະສື່ສານສະເພາະສິ່ງທີ່ສ້າງສັນ ແລະ ຈຳເປັນ, ຊຶ່ງເປັນເຄື່ອງມືສຳຄັນໃນການປົກປ້ອງຕົນເອງ ແລະ ສົ່ງເສີມຄວາມສຳພັນທີ່ ຍັ່ງຍືນ. ການມີວຸດທິພາວະບໍ່ໄດ້ວັດກັນທີ່ສິ່ງທີ່ເວົ້າອອກມາພຽງແຕ່ເທົ່ານັ້ນ, ແຕ່ຍັງວັດກັນທີ່ຄວາມສາມາດໃນການລະເວັ້ນບໍ່ເວົ້າໃນສິ່ງທີ່ສ້າງຄວາມເສຍຫາຍຕໍ່ຕົນເອງ ແລະ ຜູ້ອື່ນອີກດ້ວຍ. ແລະ ນີ້ກໍຄື 19 ສິ່ງທີ່ບໍ່ຄວນສື່ສານຕໍ່ຜູ້ອື່ນ. ບົດຄວາມນີ້ລວບລວມ ແລະ ວິເຄາະຫຼັກການການສື່ສານສຳຄັນ 19 ປະການ ເພື່ອເສີມສ້າງວຸດທິພາວະທາງອາລົມ ແລະ ຮັກສາຄວາມສຳພັນອັນດີກັບຜູ້ອື່ນ. ໂດຍມີຫົວໃຈສຳຄັນຢູ່ທີ່ການຕະໜັກເຖິງຂອບເຂດລະຫວ່າງເລື່ອງສ່ວນໂຕ ແລະ ເລື່ອງສາທາລະນະ. ການໃຫ້ກຽດ, ສັກສີ, ຄວາມເປັນມະນຸດ ແລະ ການປົກປ້ອງພາບລັກ, ລວມໄປເຖິງຄວາມໝັ້ນຄົງຂອງຕົນເອງ. ສາລະສຳຄັນຊີ້ໃຫ້ເຫັນວ່າ ການຢູ່ຊື່ໆໃນສະຖານະການທີ່ບໍ່ເໝາະສົມ ແລະ ການເລືອກທີ່ຈະບໍ່ເປີດເຜີຍຂໍ້ມູນບາງປະເພດ ເຊັ່ນ ສະຖານະທາງການເງິນ, ຈຸດອ່ອນ ຫຼື ເປົ້າໝາຍທີ່ຍັງເຮັດບໍ່ສຳເລັດ ເປັນກົນລະຍຸດສຳຄັນໃນການປ້ອງກັນຄວາມຂັດແຍ່ງ ແລະ ການຖືກເອົາລັດເອົາປຽບ, ໃນຂະນະທີ່ການຫຼີກລ່ຽງການວິພາກວິຈານ ຫຼື ການຕັດສິນຜູ້ອື່ນຈາກພາຍນອກ ຖືເປັນການສະແດງອອກເຖິງຄວາມເຄົາລົບ ແລະ ຄວາມເປັນມືອາຊີບໃນການໃຊ້ຊີວິດ. ການວິເຄາະປະເດັນຫຼັກ ແລະ ແນວທາງປະຕິບັດ. ຈາກການວິເຄາະເນື້ອຫາ ສາມາດຈຳແນກຂໍ້ຄວນລະວັງໃນການສື່ສານອອກເປັນສີ່ໝວດໝູ່ຫຼັກດັ່ງຕໍ່ໄປນີ້ເນາະ. ໜຶ່ງ, ການປົກປ້ອງຄວາມເປັນສ່ວນໂຕ ແລະ ຄວາມໝັ້ນຄົງຂອງຕົວເອງ. ການເປີດເຜີຍຂໍ້ມູນສ່ວນຕົວນັ້ນຫຼາຍເກີນໄປ ອາດຈະສົ່ງຜົນເສຍຕໍ່ຄວາມໜ້າເຊື່ອຖື ແລະ ຄວາມປອດໄພຂອງບຸກຄົນ. ຂໍ້ມູນທີ່ຄວນລະມັດລະວັງໃນການສື່ສານໄດ້ແກ່: ໜຶ່ງ, ຄວາມລັບສ່ວນໂຕ. ເມື່ອຄວາມລັບຖືກເປີດເຜີຍ, ຈະສູນເສຍສະຖານະຄວາມເປັນຄວາມລັບທັນທີ. ຈຸດອ່ອນ. ການເປີດເຜີຍຈຸດອ່ອນອາດເປີດຊ່ອງໃຫ້ຜູ້ອື່ນນັ້ນນຳຂໍ້ມູນດັ່ງກ່າວຫັ້ນກັບມາທຳຮ້າຍ ຫຼືວ່າຫາຜົນປະໂຫຍດ. ສອງ ຄືຈຸດອ່ອນເນາະ. ຂໍ້ທີສາມ ຄືສະຖານະທາງການເງິນ. ການເປີດເຜີຍຖານະອາດຈະເຮັດໃຫ້ມຸມມອງຂອງຄົນອ້ອມຂ້າງນັ້ນປ່ຽນໄປ ແລະ ສົ່ງຜົນກະທົບຕໍ່ຄວາມສຳພັນ. ສີ່, ບັນຫາຄວາມສຳພັນພາຍໃນ. ການລະບາຍບັນຫາໃນຄອບຄົວ ຫຼື ຄວາມສຳພັນໃຫ້ກັບຄົນພາຍນອກຟັງນັ້ນ ອາດຈະສ້າງຄວາມເສຍຫາຍຕໍ່ຜູ້ທີ່ກ່ຽວຂ້ອງທຸກຄົນ. ບາດນີ້ຂໍ້ທີສອງໃຫຍ່ຄື ການບໍລິຫານຈັດການເປົ້າໝາຍ ແລະ ພາບລັກ. ຄວາມສຳເລັດໃນອະນາຄົດ ແລະ ຄວາມໜ້າເຊື່ອຖືສ່ວນບຸກຄົນຂຶ້ນຢູ່ກັບການສື່ສານທີ່ຖືກຈັງຫວະ. ເປົ້າໝາຍທີ່ຍັງບໍ່ບັນລຸ. ການປະກາດເປົ້າໝາຍກ່ອນລົງມືເຮັດສຳເລັດນັ້ນ ອາດຈະເຮັດໃຫ້ຖືກເບິ່ງວ່າເປັນຄົນທີ່ດີແຕ່ເວົ້າ ຖ້າຫາກວ່າເຮັດບໍ່ໄດ້ຕາມທີ່ປະກາດເອົາໄວ້. ຂໍ້ທີສອງຄື ຄວາມລົ້ມເຫຼວໃນອະດີດ. ການເວົ້າເຖິງຄວາມລົ້ມເຫຼວແບບຊ້ຳໆ ອາດຈະສ້າງພາບຈຳໃຫ້ຜູ້ອື່ນເບິ່ງວ່າເປັນຄົນທີ່ຂີ້ແພ້. ແລະ ຂໍ້ສາມເນາະ ທັດສະນະຄະຕິຕໍ່ອະດີດຄູ່ຄອງ. ການເວົ້າເຖິງດ້ານລົບຂອງອະດີດຄົນທີ່ຮ່ວມຊີວິດ ບໍ່ພຽງແຕ່ບໍ່ໃຫ້ກຽດເວລາທີ່ເຄີຍມີຮ່ວມກັນ, ແຕ່ຜົນຂອງການກະທຳນັ້ນ ອາດຈະສະທ້ອນກັບມາທຳລາຍພາບລັກຂອງຜູ້ເວົ້າເອງ. ຂໍ້ສາມໃຫຍ່ເນາະ ຈະລິຍະທຳໃນການສື່ສານ ແລະ ຄວາມສຳພັນລະຫວ່າງບຸກຄົນ. ການຮັກສາຂອບເຂດ ແລະ ການໃຫ້ກຽດຜູ້ອື່ນ ເປັນພື້ນຖານສຳຄັນຂອງການຢູ່ຮ່ວມກັນໃນສັງຄົມ. ການເຄົາລົບສິດທິສ່ວນບຸກຄົນ. ໜຶ່ງ ບໍ່ຖາມເລື່ອງໜີ້ສິນ ຫຼື ເງິນຂອງຜູ້ອື່ນ. ສອງ ບໍ່ກ້າວກ່າຍຊີວິດສ່ວນໂຕ ຫຼື ເປີດເຜີຍຂໍ້ມູນສ່ວນໂຕຂອງຄົນອື່ນ. ສາມ ບໍ່ໃຫ້ຄຳແນະນຳ ຖ້າຫາກວ່າບໍ່ມີການຮ້ອງຂໍ. ເຮັດໜ້າທີ່ພຽງເປັນຜູ້ຟັງທີ່ດີກໍພໍ. ແລະ ຂໍ້ທີສີ່ ການຮັກສາຄວາມລັບຂອງຄົນອື່ນ ຄືການບໍ່ເວົ້າເຖິງຄວາມບອບຊ້ຳໃນອະດີດຂອງຄົນອື່ນ ແລະ ບໍ່ເປີດເຜີຍຄວາມລັບທີ່ຜູ້ອື່ນໄວ້ວາງໃຈທີ່ຈະບອກເຮົາ. ຂໍ້ຕໍ່ມາເນາະ ຂໍ້ທີສີ່ ຂໍ້ທີສີ່ໃຫຍ່ຄື ການຫຼີກລ່ຽງການສ້າງຄວາມຂັດແຍ່ງ ແລະ ທັດສະນະຄະຕິດ້ານລົບ. ການສື່ສານທີ່ມີຄຸນນະພາບຕ້ອງປາສະຈາກການດ້ອຍຄ່າ ແລະ ການທຳລາຍຄວາມຮູ້ສຶກຂອງຄົນອື່ນ. ປະກອບດ້ວຍ ໜຶ່ງ ການຕັດສິນໃຈ ແລະ ການວິພາກວິຈານ ເຊິ່ງຈະປະກອບໄປດ້ວຍ ບໍ່ດ່ວນຕັດສິນຄົນພຽງຜິວເຜີນ. ສອງ ບໍ່ວິພາກວິຈານຮູບຮ່າງພາຍນອກ ຊຶ່ງສະແດງເຖິງການຂາດວຸດທິພາວະທາງອາລົມ. ຂໍ້ສາມ ບໍ່ດູຖູກຄວາມຝັນ ຫຼື ເບິ່ງຂ້າມຄວາມຍາກລຳບາກ ແລະ ຄວາມພະຍາຍາມຂອງຄົນອື່ນ. ການຈັດການຂໍ້ມູນທີ່ເປັນລົບ ປະກອບໄປດ້ວຍ ໜຶ່ງ ງົດການຊຸບຊິບນິນທາ ຊຶ່ງເປັນການຫາຄວາມສຸກບົນຄວາມທຸກຂອງຄົນອື່ນ. ສອງ ບໍ່ສົ່ງຕໍ່ຂໍ້ມູນບຸກຄົນທີສາມທີ່ຍັງບໍ່ໄດ້ຮັບການຢືນຢັນ, ເພາະຂໍ້ມູນມັກຈະບິດບ້ຽວ ແລະ ສ້າງຄວາມເສຍຫາຍ. ຂໍ້ທີສາມ ບໍ່ເປັນສື່ກາງໃນການບອກຕໍ່ຄຳເວົ້າລັບຫຼັງ, ຊຶ່ງເປັນການສະໜັບສະໜູນນິນທາ ແລະ ການສ້າງຊະນວນຄວາມຂັດແຍ່ງ. ສະຫຼຸບ, ສິ່ງທີ່ບໍ່ຄວນເວົ້າ ແລະ ເຫດຜົນສຳຄັນ. ສິ່ງທີ່ຄວນລະເວັ້ນ ຄືຄວາມລັບ ແລະ ຈຸດອ່ອນ. ເຫດຜົນ ແລະ ຜົນກະທົບຄື ປ້ອງກັນການຖືກນຳໄປໃຊ້ໃນທາງທີ່ຜິດ ຫຼືວ່າຖືກທຳຮ້າຍ. ຂໍ້ທີສອງ ເປົ້າໝາຍທີ່ຍັງບໍ່ສຳເລັດ. ເຫດຜົນ ແລະ ຜົນກະທົບຄື ປ້ອງກັນພາບລັກທີ່ບອກວ່າດີແຕ່ເວົ້າ ແລະ ຮັກສາຄວາມໜ້າເຊື່ອຖື. ສາມ ການນິນທາ ແລະ ຂໍ້ມູນບຸກຄົນທີສາມ. ເຫດຜົນ ແລະ ຜົນກະທົບ ປ້ອງກັນຄວາມຂັດແຍ່ງ ແລະ ຄວາມບິດເບືອນຂອງຂໍ້ມູນ. ສີ່ ການວິຈານຮູບຮ່າງ ແລະ ຄວາມຝັນ. ເຫດຜົນ ແລະ ຜົນກະທົບ ຮັກສາສັກສີ ແລະ ຄວາມເປັນມະນຸດ ແລະ ສະແດງວຸດທິພາວະທາງອາລົມ. ຫ້າ ສະຖານະການເງິນ ຫຼືວ່າໜີ້ສິນ. ເຫດຜົນ ແລະ ຜົນກະທົບ ຮັກສາຂອບເຂດຄວາມສຳພັນ ແລະ ປ້ອງກັນການປ່ຽນແປງຂອງທັດສະນະຄະຕິ. ຄຳແນະນຳທີ່ບໍ່ໄດ້ຮ້ອງຂໍ. ເຫດຜົນ ແລະ ຜົນກະທົບ ເພື່ອໃຫ້ກຽດ ແລະ ເຮັດໜ້າທີ່ເປັນຜູ້ຟັງທີ່ດີ ແລະ ມີປະສິດທິພາບ.